ມາທຸກຄົນເນາະ ມື້ນີ້ເຮົາຊິມາບອກວິທີການປ່ຽນສະກຸນເງິນເນາະທຸກຄົນເນາະ ສະກຸນເງິນເປັນສະກຸນເງິນກີບຂອງເຮົາເນາະທຸກຄົນເນາະ ສາມາດປ່ຽນໄດ້ເນາະທຸກຄົນເນາະ. ພໍເຮົາສະໝັກເຂົ້າມາໃໝ່ໆ ແມ່ນບໍ່ທຸກຄົນ ເຮົາຊິເຫັນເປັນສະກຸນເງິນອື່ນເນາະ ບໍ່ແມ່ນສະກຸນເງິນກີບເນາະທຸກຄົນເນາະ. ເຮົາສາມາດປ່ຽນໄດ້ເດີທຸກຄົນເດີ. ກະວິທີການປ່ຽນສະກຸນເງິນກີບ ປ່ຽນເງິນກະຄື ປ່ຽນເປັນສະກຸນເງິນກີບ ມັນຊິສາມາດເຮັດໃຫ້ເຮົາຄົ້ນຫາໝູ່ເຮົາທາງບ້ານເຮົາໄດ້ເນາະທຸກຄົນເນາະ. ຖ້າປ່ຽນເປັນສະກຸນເງິນກີບ ເຮົາຈະເຫັນໝູ່ທາງບ້ານເຮົາເນາະທຸກຄົນເນາະ. ແຕ່ຖ້າເຮົາບໍ່ປ່ຽນເປັນສະກຸນເງິນກີບ ເຮົາກໍຈະບໍ່ເຫັນໝູ່ບ້ານເຮົາ ແລ້ວກໍເຮົາກໍຈະໜ້າຊິບໍ່ສາມາດໂອນເງິນເຂົ້າບັນຊີນີ້ໄດ້ເນາະທຸກຄົນເນາະ. ວິທີງ່າຍໆ ກໍຄື ມານີ້ເລີຍເນາະທຸກຄົນເນາະ ມາທີ່ໜ້າຊື້ຂາຍນີ້ເນາະທຸກຄົນເນາະ. ສົມມຸດວ່າທຸກຄົນເນາະ ເຂົ້າມາໜ້າໃໝ່ໆ ແມ່ນບໍ່ທຸກຄົນ ກໍຈະເຫັນໜ້ານີ້ເນາະ ກໍຈະເຫັນໜ້າໃດກໍ ແປັບໜຶ່ງເດີ. ເຂົ້າມາໃໝ່ໆ ຈະເຫັນເປັນໜ້າປະມານນີ້ເນາະທຸກຄົນເນາະ ຈະເຫັນເປັນໜ້າປະມານນີ້ເນາະ ແລ້ວກະຖ້າສົມມຸດວ່າເຮົາຢາກປ່ຽນເປັນສະກຸນເງິນກີບທາງບ້ານເຮົາ ເພາະວ່າຊິໄດ້ເຫັນໝູ່ຄົນທາງບ້ານເຮົາ ກະບໍ່ຍາກທຸກຄົນ ມາທີ່ການຊື້ຂາຍເລີຍເນາະ. ພໍມາທີ່ການຊື້ຂາຍແລ້ວ ໃຫ້ທຸກຄົນກົດມາທີ່ P2P ນີ້ເນາະທຸກຄົນເນາະ P2P ນີ້ເນາະ. ໂອເຄ ພໍເຮົາມາກົດມາທີ່ P2P ແລ້ວເນາະທຸກຄົນ ໃຫ້ທຸກຄົນ ກະຄືຖ້າສົມມຸດວ່າເຮົາບໍ່ປ່ຽນ ມັນກະຊິ ການຊື້ຂາຍເຮົາກໍບໍ່ຄ່ອຍຮູ້ນະວ່າສະກຸນເງິນນີ້ມັນລາຄາເທົ່ານີ້ ແລ້ວກໍມັນຖືກກວ່າບໍ່ ຫຼືມັນແພງກວ່າບໍ່ຫັ້ນນະທຸກຄົນເນາະ. ເຮົາລອງມາປ່ຽນມາເປັນສະກຸນເງິນກີບບ້ານເຮົາເນາະທຸກຄົນເນາະ. ອັນນີ້ຂ້ອຍຢູ່ໃນສະກຸນເງິນບາດຢູ່ເນາະ ເພາະວ່າຂ້ອຍຫາກໍປ່ຽນມື້ກີ້ນີ້ເນາະ. ແຕ່ບາງຄົນຈະຂຶ້ນສະກຸນເງິນ USD ເນາະທຸກຄົນເນາະ ແຕ່ເຮົາຊິມາປ່ຽນເປັນສະກຸນເງິນກີບເນາະທຸກຄົນເນາະ. ກະຄືເຮົາມາທີ່ໜ້າ P2P ແລ້ວເນາະທຸກຄົນເນາະ ກໍຄື P2P ນີ້ແຫຼະເນາະ. ໃຫ້ມາທີ່ ໃຫ້ຫຼຽວເບິ່ງນາມສະກຸນ ສະກຸນເງິນເນາະ ມັນຈະມີຢູ່ໝ່ອງນີ້ເນາະ ສາມ ໝ່ອງຂວາມືນີ້ເນາະທຸກຄົນເນາະ ອ່ານເບິ່ງຂວາມືນີ້ເນາະ. ແລ້ວກໍປົກກະຕິຊິບໍ່ເຫັນຂຶ້ນມາແບບນີ້ ເພາະວ່າຂ້ອຍເຄີຍປ່ຽນເປັນສະກຸນເງິນກີບແລ້ວເນາະທຸກຄົນເນາະ. ຈະເຫັນແຕ່ນາມສະກຸນເງິນອື່ນເນາະທຸກຄົນເນາະ. ໃຫ້ທຸກຄົນໃສ່ວ່າກີບເນາະທຸກຄົນເນາະ ກີບ ບໍ່ເຫັນ ຖ້າໃສ່ແບບນີ້ບໍ່ເຫັນເນາະທຸກຄົນເນາະ. ໃຫ້ພິມກີບ ບໍ່ເຫັນເນາະທຸກຄົນເນາະ. ພິມວ່າ ຄຳວ່າລາວ ລາວກໍບໍ່ເຫັນເນາະທຸກຄົນເນາະ. ລອງພິມ K ຄິບ ຄິບເນາະ ຄິບ ມັນນະ ເລື່ອນຫາທຸກຄົນ. ຫຼືວິທີໜຶ່ງ ອີກໜຶ່ງກໍຄື ແຕ່ຖ້າສະກຸນເງິນບາດນີ້ງ່າຍທຸກຄົນ ຖ້າເຮົາແຄ່ພິມຕົວ B ນີ້ກໍຂຶ້ນແລ້ວເນາະ B ນີ້ເນາະ ກໍເຫັນແລ້ວເນາະ ບາດໄທນີ້ເນາະ. ໂອເຄ ແຕ່ນີ້ຂ້ອຍຊິບໍ່ໄດ້ປ່ຽນເປັນສະກຸນເງິນບາດ ຂ້ອຍຊິມາປ່ຽນເປັນສະກຸນເງິນກີບ ຢືນຢັນຊະກ່ອນເນາະ. ນີ້ເນາະ ເຮົາຊິຫາ ສົມມຸດວ່າເຮົາຫາສະກຸນເງິນກີບບໍ ປົກກະຕິພິມ K ມັນກໍຊິຂຶ້ນໂລດນະທຸກຄົນ ຫຼືວ່າພິມ L L ບໍ່ຂຶ້ນ K ຂຶ້ນບໍ່ ຂຶ້ນ K K ບໍ່ຂຶ້ນ ພິມຫຍັງຈຶ່ງຊິຂຶ້ນທຸກຄົນ? ໃຫ້ເລື່ອນຫາເອົາກໍແລ້ວກັນ ທາງທີ່ດີກໍຄືເລື່ອນຫາເອົາກໍແລ້ວກັນເນາະທຸກຄົນເນາະ. ເລື່ອນຫາ ແລ້ວກະສັງເກດເບິ່ງໂຕ K ເນາະທຸກຄົນເນາະ ໃນຮູບວົງກົມນີ້ເນາະ ແບບນີ້ເນາະ ຮູບສີແດງເນາະທຸກຄົນເນາະ ແລ້ວກະກົດຕົກລົງເລີຍເນາະ ເປັນຄ່າເລີ່ມຕົ້ນຂອງເງິນເຮົາເນາະທຸກຄົນເນາະ. ກະຊິເຫັນໝູ່ຄົນລາວບ້ານເຮົາເນາະທຸກຄົນ ຊື້ຂາຍກັນຢູ່ເນາະ ນີ້ເນາະ ສາມາດຊື້ຂາຍກັນໄດ້ເນາະ. ເຮົາຈັ່ງຊິຮູ້ວ່າ ໂອ້ ເຮົາຊື້ໃນລາຄານີ້ແພງໄປບໍ່ຫັ້ນນະທຸກຄົນເນາະ ເຮົາຂາຍໃນລາຄານີ້ແພງໄປບໍ່ຫັ້ນນະ. ໂອເຄເນາະທຸກຄົນເນາະ ເຮົາກະເປັນທີ່ເສັດລຽບຮ້ອຍແລ້ວເນາະທຸກຄົນ ເຂົາຂາຍກັນ ອັນນີ້ເຂົາຂາຍກັນເນາະ. ອັນນີ້ຖ້າເຮົາຊິຊື້ ເຮົາກະກົດມາທີ່ວ່າຊື້ເນາະ. ໂອເຄ ແລ້ວກະໂຕນີ້ເນາະທຸກຄົນເນາະ ເຮົາສາມາດປ່ຽນສະກຸນເງິນໂຕນີ້ໄດ້ຄືກັນເນາະທຸກຄົນເນາະ USDT ເນາະ. ນີ້ເນາະ ແລ້ວກະມາໜ້ານີ້ ສົມມຸດວ່າມາໜ້ານີ້ເຮົາບໍ່ຢາກເຫັນເນາະ ເຮົາສາມາດປ່ຽນເປັນບິດຄອຍໄດ້ ຫຼືວ່າປ່ຽນເປັນບາດໄດ້ ຫຼືວ່າປ່ຽນເປັນ USDT ໄດ້ເນາະທຸກຄົນເນາະ ຫຼືວ່າ USD ໄດ້ເນາະ. ນີ້ເນາະ ເຮົາແຄ່ກົດໃນນີ້ເນາະ ແຕ່ບໍ່ມີເງິນ ຍັງບໍ່ມີເງິນບາດ ຍັງບໍ່ມີເງິນກີບເດີທຸກຄົນເດີ. ໜ້າຊິມີເງິນບາດຢູ່ນະ ມື້ເຊົ້ານີ້ເຫັນ ອໍ ຍັງບໍ່ມີເງິນບາດເນາະທຸກຄົນເນາະ. ເຮົາສາມາດປ່ຽນເປັນ BTC ໄດ້ເນາະທຸກຄົນ. ແລ້ວກໍຖ້າເຮົາຢາກເຫັນໃນສະກຸນຫຍັງ ເຮົາກໍສາມາດປ່ຽນໃນນີ້ໄດ້ເນາະທຸກຄົນເນາະ. ໂອເຄ ສົມມຸດວ່າຂ້ອຍຢາກເຫັນ USDT ເນາະ ຂ້ອຍກໍປ່ຽນໂຕນີ້ ຫຼືວ່າຂ້ອຍຢາກເຫັນເປັນ AI ຂ້ອຍກໍປ່ຽນໂຕນີ້ເນາະ ກໍຊິເຫັນເປັນ AI ເນາະທຸກຄົນເນາະ. ກໍບໍ່ມີຫຍັງດອກທຸກຄົນ ນີ້ເນາະ ການຊື້ຂາຍນີ້ ການຊື້ຂາຍແບບໃນຕະຫຼາດນີ້ ເຮົາສາມາດປ່ຽນອັນນີ້ໄດ້ເນາະທຸກຄົນເນາະ. K ສົມມຸດວ່າຂ້ອຍພິມ K ຂຶ້ນມາເນາະ ມັນຊິມີ K ຫຍັງ ສັງເກດເບິ່ງ ຫາເບິ່ງໂຕສີແດງໆເນາະທຸກຄົນເນາະ. ບໍ່ມີໂຕນີ້ ໂຕນີ້ປ່ຽນບໍ່ໄດ້ເນາະທຸກຄົນເນາະ. ມີບໍ່ ກີບ ກີບເຮົາຢູ່ນີ້ມີບໍ່? ການຊື້ຂາຍທຳມະດາຫັ້ນນະທຸກຄົນ ແບບບໍ່ແມ່ນການຊື້ຂາຍແບບຫຍັງເກາະ ເອີ້ນ ບໍ່ແມ່ນການຊື້ຂາຍແບບສະແກນເນາະທຸກຄົນເນາະ. ອັນນີ້ເປັນການຊື້ຂາຍແບບໂອນ ຫຼືວ່າໂດຍທີ່ວ່າບັດເຄຣດິດ ບັດເດບິດອີ່ຫຍັງນີ້ນະທຸກຄົນ ໂອນໂດຍໃສ່ລະຫັດບັດເນາະ. ບາດໄທມີເນາະທຸກຄົນເນາະ. ລາວຍັງບໍ່ມີທຸກຄົນ ລາວ USD ສະຫະລັດ ໂດລາສະຫະລັດມີ ບາດໄທມີ ລາວໃນນີ້ຍັງບໍ່ມີທຸກຄົນ ຍັງບໍ່ເຫັນເນາະ. ໜ້າຊິເຫັນບໍ່? ໄປຫາກັນເບິ່ງໄດ້ທຸກຄົນເນາະ ແຕ່ຂ້ອຍວ່າບໍ່ເຫັນເນາະ. ນີ້ ຖ້າສົມມຸດວ່າຂ້ອຍຊິຂາຍເປັນ USD ສະຫະລັດ ຖ້າໃຜຊິແບບຊິຂາຍຜ່ານບັດ ຂາຍຫຼືຊື້ຜ່ານບັດເນາະທຸກຄົນເນາະ ກໍສາມາດເບິ່ງໃນນີ້ໄດ້ເນາະທຸກຄົນເນາະ. ເປັນຄືບັດມາສເຕີກາດ ບັດວີຊາຫັ້ນນະທຸກຄົນ ຖ້າໃຜທີ່ມີເນາະ. ແຕ່ຖ້າບໍ່ມີກໍໄປທີ່ຄືຂ້ອຍບອກມື້ກີ້ນີ້ແຫຼະເນາະທຸກຄົນ. ອັນນີ້ສຳລັບຄົນທີ່ມີມາສເຕີກາດ ຫຼືວ່າວີຊາເນາະທຸກຄົນ. ຖ້າໃຜມີມາສເຕີກາດ ຫຼືວີຊາກໍຊິຫຼາຍອັນນັ້ນແດ່ທຸກຄົນ. ງ່າຍແດ່ ແລ້ວກໍຫຼາຍແດ່ຫັ້ນນະທຸກຄົນ ຫຼາຍ ອີ່ຫຍັງເກາະເຂົາເອີ້ນ ສົມມຸດວ່າ ບາຍ ອໍ ນີ້ເນາະ ກໍຊິປະມານນີ້ທຸກຄົນເນາະ. ວິທີປ່ຽນນາມສະກຸນເງິນເນາະທຸກຄົນເນາະ ຈັ່ງຊິໂອນເງິນເຂົ້າໄດ້ ໂອນເງິນອອກໄດ້ ຊື້ຂາຍອອກໄດ້ ງ່າຍໆເນາະ. ໂອ ໂອເຄ ທຸກຄົນ ຈັ່ງໃດກໍຕາມ ຝາກກົດໄລ ກົດ Subscribe ກົດຕິດຕາມໃຫ້ແດ່ເດີ. ສະບາຍດີ.